ໃຫ້ຊື້ຂະໜົມລູກ. ນີ້ກໍຄົນດັງແມ່ຕິດຕາມຊຸມມາທຸກເລີຍ. ໂດຍ ຂອບຄຸນ ຂອບຄຸນຫຼາຍໆເດີແມ່ເດີ. ໂດຍ ໂດຍ ຂອບຄຸນຫຼາຍ ໆ ແຮງເດີລູກເດີ. ເດີ ເຈົ້າ ແມ່ເຊັ່ນກັນເດີລູກເດີ. ໂດຍ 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 ຂອບໃຈຫຼາຍໆເດີແມ່ເດີ ຂອບໃຈຫຼາຍໆ. ທາງປາກເຊ ທາງອັນເມືອງປາກທອງຫັ້ນ. ເຈົ້າ ເຈົ້າ. ນານໆລົງທີ ດົນໆໄປເທື່ອ. ນອກຈາກວ່າແບບມີເຄື່ອງມີຂອງມານຳ ເຮົາໄປແຈກພຸ້ນແຫຼະ ທັງ ເພາະວ່າບ້ານນ້ອງເມກເພິ່ນກໍຢູ່ທາງພຸ້ນນະ. ແມ່ນ ນ້ອງເມກເພິ່ນອັນຢູ່ປາກຊ່ອງເດ້. ແມ່ນ ບ້ານນ້ອງເມກເພິ່ນຢູ່ປາກຊ່ອງ. ແມ່ນ ຕິດຕາມ. ກັບກ່ອນ. ໂດຍ ເຈົ້າຢູ່ດີມີແຮງ ເດີນທາງປອດໄພເດີ. ທາງ ເອົາ ມີຫຍັງກໍນັ້ນແຫຼະ ເບີຕິດຕໍ່ລູກເດີ. ໂດຍ ໂດຍ. ລົງທ້າຍຈັ່ງໃດລະນີ້ ໃສ່ຊື່ຢູ່ບໍ່? ເຊັກຊື່ຢູ່ບໍ່? ຍັງຢູ່ແມ່. ເຊັກຊື່ແມ່. ມາ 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 ເຊັກໃຫ້. ເພິ່ນເຫັນເຮືອນງາມວ່າຊັ້ນວ່າ ພີ່ນ້ອງເອີຍ. ຄັນ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມເດີ ພີ່ນ້ອງເນາະ. ເປີດຄລິບມາພໍ້ກັນມື້ນີ້ກະລຸງເຮີມ ພີ່ນ້ອງເນາະ ຊ່ວງ 8 9 ໂມງເຊົ້າ ຕອນນີ້ກະເປັນເວລາ 9 ໂມງເນາະ ພີ່ນ້ອງເນາະ. ພໍດີວ່າຊິແລ່ນຂຶ້ນໄປທາງເຮືອນນ້ອງນ້ຳ ກໍເລີຍຂຶ້ນໄປພຸ້ນ ກໍຄືເພິ່ນຊິຍົກຊິຍໍແລ້ວລະ ພີ່ນ້ອງເອີຍ. ກໍເລີຍແວະວຽນຫາທາງອີ່ຫຼ້າໄຊກ່ອນເນາະ ພີ່ນ້ອງເນາະ. ພໍດີທາງອ້າຍຊ່າງເພິ່ນກຳລັງຊິມາເຂົ້າຟືນເຂົ້າໄຟ ຊ່າງຕໍ່ໄຟເຮົາ ພີ່ນ້ອງເນາະ ເພິ່ນກຳລັງຊິມາລົງໄຟໃຫ້ທາງອີ່ຫຼ້າໄຊ ພີ່ນ້ອງເອີຍ. ທັງນີ້ທັງນັ້ນເຮົາກະຈັກໜ່ອຍກໍຊິແລ່ນຂຶ້ນໄປທາງເຮືອນນ້ອງນ້ຳ ຊື້ກາຟົງກາເຟໄປໃຫ້ທາງຊາວບ້ານຊາວຊ່ອງເພິ່ນມາຍົກເຮືອນຍົກຊານເນາະ ພີ່ນ້ອງເນາະ. ເຮືອນນ້ອງນ້ຳ ເຮືອນເຊເຮົາໄດ້ຍົກໄດ້ອັນນີ້ແຫຼະ ພີ່ນ້ອງເອີຍ. ມື້ນີ້ກໍໄດ້ ເອົ້າ ເນາະ ພີ່ນ້ອງເນາະ ພົບພໍ້ກັນມື້ນີ້ກັນນີ້ແຫຼະ ພີ່ນ້ອງເນາະ. ຊິມາເບິ່ງຜົນງານທາງຊ່າງ ພີ່ນ້ອງເອີຍ ອັນວ່າທີ່ເພິ່ນເຮັດເຮືອນເຮັດຊານ ເທພື້ນເທແຄຂອງອັນເຮືອນນ້ອງດາວ ເຮືອນນ້ອງໄຊ ນີ້ແຫຼະ ພີ່ນ້ອງເນາະ ວ່າມັນແຫ້ງ ມັນອັນນີ້ແຫຼະ ຜົນອອກມາຊິເປັນແນວໃດ ພີ່ນ້ອງເນາະ. ຄືຊິແລ້ວແລ້ວລະ ພີ່ນ້ອງເອີຍ. ແຮ່ນີ້ກໍເກືອບບໍ່ພໍເດ້ນີ້ ພີ່ນ້ອງເອີຍເນາະ. ປ້າ ຊາຍເບິດບິນລິນເລີຍ ພີ່ນ້ອງເນາະ. 3 ລ້ານກວ່າເບິດບາດດຽວເລີຍ ພີ່ນ້ອງເອີຍ. ແຮ່ນີ້ຄັນຊິເທກໍເທໄດ້ແຕ່ຫ້ອງນ້ຳຫັ້ນແຫຼະ ພີ່ນ້ອງເນາະ. ຄັນເຮັດເທພື້ນເຮືອນຄົງເຮືອນຄົວນີ້ຄືຊິບໍ່ໄດ້ດອກ ເພາະວ່າເພິ່ນໃຊ້ຫຼາຍເຕີບເດ້ ພີ່ນ້ອງເນາະ. ເພາະວ່າລຸງກໍໃຫ້ເນັ້ນແຮ່ແດ່ ແຕ່ທັງສ່ວນຫຼາຍທາງນີ້ຊົນເຜົ່ານີ້ເພິ່ນຢາກເນັ້ນຊາຍຫຼາຍກວ່າ ພີ່ນ້ອງເອີຍ. ເພິ່ນບໍ່ຄ່ອຍເນັ້ນແຮ່ປານໃດ. ແຕ່ວ່າເຂົ້າໄປເບິ່ງນຳກັນເນາະ ພີ່ນ້ອງ. ຊິໄປເບິ່ງອ້າຍຊ່າງເພິ່ນເຂົ້າຟືນເຂົ້າໄຟກ່ອນ ພີ່ນ້ອງເອີຍ. ດຽວຈົບຈາກນີ້ແຫຼະ ຊິແລ່ນຂຶ້ນໄປທາງເຮືອນນ້ອງນ້ຳເນາະ ພີ່ນ້ອງເນາະ. ໄປໆ ພີ່ນ້ອງເອີຍ. ໂດຍ ນີ້ເດ້ ພີ່ນ້ອງເອີຍ ໄດ້ຍິນສຽງລົດໄຖນາມາ. ໂອ້ ຂັບເປັນເນາະ ວ່າເບິ່ງໂຄ້ງເນາະ ເຈົ້ານີ້ກໍເນາະ. ໂດຍ ໃສ່ໝວກອີເທິງ ມັນໃສ່ແວ່ນບາດທີນີ້. ລູກໂກ້ເຂົ້າຍາວ ລູກໂກ້ເຂົ້າສັ້ນ. ເຮັດ ເວົ້າບຸນຄົງຊິອັນວ່າອັນນີ້ ໃສ່ແວ່ນແດ່ ກຳລັງຕໍ່ໄປ ລູກ ອັນຈັກຫຼອກອັນນີ້ບໍ່ ພໍ່ຂ້ອຍຕາບອດໄດ້ໃສ່ແວ່ນ. ໂດຍ. ໂອເຄ ພໍແລ້ວ. ໂດຍ ເອົາ ສະບາຍດີເດີ. ສະບາຍດີ. ໃສ່ນ້ອງໄຊ ຄືວ່າຢາມບັກຫຸ່ງຖືກຕາໃຊ່ບໍ່? ແມ່ນ. ອໍ ໄປຕ່ອຍເອົາບໍ່ນະ? ໃສ່ເບິ່ງຫາ. ປາ ເຈົ້າບໍ່ໄດ້ເອົານົມນຳນ້ອງດາວໃສ່ບໍ່? ໃສ່ແດ່. ຕ້ອງເອົານົມໃສ່ເດີ ຕ້ອງໃສ່ເລື້ອຍໆເອົາ. ແມ່ນ ບັກຫຸ່ງວ່າຊິໃຫ້ ຝາກໃຫ້ລຸງນວດ ຖືກຕາຕຶບບາດໜຶ່ງ. ໂອ້ຍ ບໍ່ໄດ້ລ້າງພ້ອມບາດບໍ່? ບໍ່ໄດ້ລ້າງໄດ້ບໍ່ຕອນນັ້ນນະ? ບໍ່ໄດ້ລ້າງ. ໂອ້ຍ ຢ່າຮຽນ ຢ່າຮຽນເຮັດຈັກເທື່ອ ມີລູກບອກລູກ ມີຫຼານບອກຫຼານ ນີ້ກໍໂດຍ. ບັນຊວນ ພໍ່ ສະບາຍດີ. ອັນນີ້ຊິແກ່ແຮ່ຂຶ້ນໄປໄວ້ບໍ່? ໂດຍ ແມ່ນລະ ຊິແກ່ແຮ່. ໂດຍ ໂດຍ. ໄດ້. ໂອ້ ແນວມັນແດ່ພໍ່ເອີຍ ເພາະວ່າຫ້ອງນ້ຳ ຫ້ອງນ້ຳໃນເຮືອນຄົວເດ້ເນາະ. ອໍ ມື້ໜ້າຮົກໄປເດ້. ວ່າເຮັດກີສັງກະສີບໍ່? ລົດນ້ອງມັນນີ້ໄປໄດ້. ໂດຍ ໂດຍ. ໄປຢືມເຂົາເຈົ້າມາຕິ ບ່າວບຸນຄົງ. ໄປແຍ່ໝາກຫຸ່ງວ່າຊິໃຫ້ລຸງໜວດເອົາເມືອກິນ ຖືກຕາຊ້ຳວ່າຊັ້ນວ່າ. ໂອ້ ພໍດີເລີຍບໍ່ເຮີ້ຍ ປູນເຮົາ? ພໍດີ ພໍດີເນາະ. ພໍດີເປະເລີຍພີ່ນ້ອງເອີຍ ເວົ້າງ່າຍຊະ. ແຕ່ເພິ່ນເຮັດແບບລຸງເຮັດຫັ້ນແຫຼະວ່າ. ແມ່ນ ແຕ່ວ່າບັດນີ້ເອົາອີກຈັກສອບສອງສອບ ຊື້ຕື່ມອີກ. ແຕ່ຊື້ໃສ່ອີກສອງສອບນະ. ໂດຍ ໂດຍ ໂດຍ. ເພາະຄັນວ່ານັ້ນນະ ເຈົ້າຊື້ຕື່ມ ດຽວລຸງຊິເອົາເງິນໃຫ້. ບໍ່ເປັນຫຍັງ. ໂອ້ຍ ບໍ່ເປັນຫຍັງ. ເປັນຫຍັງລຸງເອີຍ. ບໍ່ ເງິນກໍເງິນແມ່ເພິ່ນດອກ ມັນນີ້ກໍແມ່ເພິ່ນໃຫ້ຊົດໃຫ້ຊ່ອຍ ລຸງຊິເອົາໃຫ້. ເອົາ ບໍ່ເປັນຫຍັງລຸງ. ເອົາໄປໂລດ. ເຮືອນກະເຮືອນເຮົາເອງ. ເຮືອນເຈົ້າເອງກະເງິນແມ່ລາວ. ອັນນີ້ຄັນມັນບໍ່ພໍເພິ່ນກະນີ້ຢູ່. ເອົາ ອັນນີ້ມັນບໍ່ ເງິນແມ່ເພິ່ນ ເພິ່ນເຈດຕະນາຢາກຊ່ອຍຊຸມເຈົ້ານີ້ແຫຼະ. ໂອ້ຍ ແຕ່ວ່າຊ່ອຍອັນນັ້ນມື້ໜ້າກໍໄດ້ ແບບຫ້ອງນ້ຳຫຍັງ. ໂດຍ ດຽວນີ້ ໄວ້ໃຫ້ລຸງຫັ້ນແຫຼະ. ບໍ່ ຖືໄວ້ໂລດ ຖືເອົານີ້ໂລດ. ຕອນນີ້ມັນຊວນນີ້ ຊວນຊື້ປູນມາເທພື້ນພີ່ນ້ອງເອີຍ. ມັນບໍ່ພໍ ກໍບໍ່ແມ່ນວ່າມັນເປືອງດອກ ລຸງມາເບິ່ງແລ້ວພີ່ນ້ອງເອີຍ ເພາະວ່າພື້ນທີ່ມັນກໍຄ່ອນຂ້າງຈະກວ້າງເຕີບຢູ່. ມັນບໍ່ແມ່ນວ່າ 3 ຄູນ 3 ໂດຍຕົງ ເພາະວ່າເພິ່ນຕ້ອງເອົາອອກມາ ຈາກ 3 ມາກໍເກືອບເປັນ 4 80 ເນາະ. ມັນຝັ່ງລະ 80 ບາດທີນີ້ມັນເກືອບ 8 ຄູນ 8 ອັນວ່ານີ້ຜູ້ໃດ ມັນເປັນ 4 ຄູນ 4 ກໍເລີຍ ແຕ່ວ່າ 8 ຄູນ 12. ໂດຍ. ແມ່ນບໍ່? ແມ່ນ. ເບິ່ງນີ້ ເບິ່ງນີ້ ເບິ່ງນີ້ເທົ່າໃດກໍ ແປດ ແປດເນາະ. ໂດຍ. ອັນນີ້ແປດ ຫຼາຍກວ່ານີ້ ແຕ່ວ່າມັນເປືອງແດ່ແຫຼະ ບໍ່ແມ່ນ. ໂດຍ. ແຕ່ວ່າຮັບຮອງວ່າບໍ່ມີແຕກພີ່ນ້ອງເອີຍ ງາມ. ເຈາະເຮັດດີໄວ້ ເຈາະແລ້ວມັນແຕກ ມັນ ມັນຫັກ. ກຳລັງຊິເກັບແຮ່ຂຶ້ນໄປໄວ້ພີ່ນ້ອງເອີຍເນາະ. ໄຟນີ້ໃຜເອົາເຂົ້າໃຫ້ ບ່າວບຸນຄົງ? ໄຟນີ້ບໍ່? ໂດຍ. ຜູ້ໃຫຍ່ອາຈານລາວ. ອໍ ຜູ້ໃຫຍ່ທາງອາຈານລາວເນາະ. ໂດຍ ແມ່ນແຫຼະ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ໄດ້ເວລາລາວໃຫ້ເງິນແລ້ວ ໃຊ້ເງິນ. ແປະລຳໂພງ. ປະມານເບຍ ເຈົ້າມາໃຊ້ມາໂຊ ຄືມາໃຊ້ບໍ່? ອັນວ່າ ອັນນີ້ນີ້ ໄອ້ ບໍ່ພໍດອກ ຄັນວ່າແຮ່ ຄັນຊິແບບໄລ່ແຕ່ຫ້ອງນ້ຳ ຄັນວ່ານັ້ນນະ ບ່າວບຸນຄົງເນາະ. ຫ້ອງນ້ຳນີ້ພໍ ຫ້ອງນ້ຳນີ້ພໍ ຫ້ອງນ້ຳ ແຕ່ວ່າຄັນເຮືອນຄົວນີ້ບໍ່ພໍ. ຄັນເຮັດຫ້ອງນ້ຳນຳ ເຮືອນຄົວນຳຊີ້ນະ ບໍ່ພໍ ຕ້ອງໄດ້ສັ່ງມາອີກ. ເພາະວ່າແຕ່ລຸງກໍແປກໃຈວ່າ ບ້ານໄທເຈົ້ານີ້ສ່ວນຫຼາຍຢາກໃຊ້ແຮ່ໃຊ້ປູນ ແມ່ນໃຊ້ແຮ່ໃຊ້ຊາຍຫຼາຍກວ່າເນາະ. ບໍ່ແມ່ນ ແມ່ນ ໃຊ້ຊາຍກັບປູນຫຼາຍກວ່າແຮ່ ແຕ່ບ້ານລຸງບັດສ່ວນຫຼາຍເຂົາຢາກໃຊ້ແຮ່ຫຼາຍກວ່ານະ. ແບບວ່າລຸງເຫັນເຂົາເຈົ້າເຮັດມື້ນັ້ນ ເຂົາເຈົ້າບໍ່ໄດ້ເຮັດຄືເຮົາເວົ້າໃດ໋. ຂະໜາດເຮົາບອກວ່າສອບໜຶ່ງຕໍ່ສາມລົດ ເຂົາເຈົ້າກໍຍັງເອົາແຄ່ບໍ່ຮອດສອງລົດຊ້ຳເນາະ ເວົ້າກົງເນາະ. ເຂົາເຈົ້າແກ່ຂຶ້ນໄປ ເຂົາເຈົ້າຄິດວ່າມັນຫຼາຍແລ້ວມັ້ງ ຫຼືວ່າແນວໃດ ລຸງກໍບໍ່ຮູ້ນະ. ແຕ່ວ່າ ແຕ່ເພິ່ນອາດຊິເຄີຍເຮັດແບບນັ້ນນະ ແຕ່ວ່າລຸງອະ ບ້ານລຸງນະ ແຮງແຮ່ຫຼາຍເທົ່າໃດ ມັນແຮງອັນນີ້ໃດ໋. ເຮັດ ຄັນເວົ້າໜ້ອຍໜຶ່ງກະເຮັດແບບວ່າຊ່າງ ບໍ່ແມ່ນວ່າຊ່າງແບບວ່າຊ່າງຮຽນ ຊິຮຽນເກັບເອົາຫັ້ນນະ. ຮຽນເກັບເອົາ. ໂດຍ. ເວົ້າງ່າຍວ່າເພິ່ນເຄີຍເຮັດເນາະ. ໂດຍ. ແຕ່ວ່າເພິ່ນບໍ່ໄດ້ເຮັດແບບວ່າເພິ່ນບໍ່ໄດ້ເກັ່ງຊີ້ນະ ເພິ່ນເຫັນໝູ່ເຮັດຊີ້ນະ. ເຮົາກໍບໍ່ໄດ້ຮູ້ສີມືເພິ່ນ ຄັນ ໂດຍ ຮູ້ແນວນີ້ເຮົາກໍບໍ່ເອົາດອກເພິ່ນ. ໂດຍ. ດີເດ້ ເຂົາເວົ້າແທ້ແບບ ແຕ່ເຮົາເຊື່ອຢູ່ ແຕ່ເວົ້າເຖິງວ່າກະຖືວ່າງານອອກມານະໂອເຄຢູ່ ເພິ່ນເຮັດນະໂອເຄຢູ່ ບໍ່ໄດ້ຕິດອກໂຕນີ້ນະ ງານນະ ງານນະໂອເຄຢູ່ດອກ. ແຕ່ວ່າມັນຍັງດີເທົ່າວ່າມັນຍັງມີຄົນເປັນແດ່ ມັນຍັງມີຄົນພໍໄດ້ແດ່ຫັ້ນນະ. ມັນກໍບໍ່ໄດ້ມີຄົນເກັ່ງຈັກຄົນດອກ ແຕ່ວ່າຫັ້ນພໍໄດ້. ນັ້ນກໍເດີລຸງ. ຮະ? ອະນຸຍາດເອົາສວນກໍເດີ ສວນນີ້. ໂດຍ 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 ໂດຍ. ໄປ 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 ໄປ. ມີແຕ່ວ່ານີ້ແຫຼະພີ່ນ້ອງເອີຍ ຊິມາເອົາສວນມາ ສວນນີ້. ປລົງປາພຸ້ນໄດ້ຢູ່ບໍ່ເຮີ້ຍ ລົງປານີ້? ເຈົ້າວ່າເບິດແລ້ວບໍ່ຈັກບໍ່? ວ່າ ໂອ້ຍ ລົງມື້ນີ້ເຮີ້ຍ ເອົາຫຍັງ? ບໍ່ນະ ຊິເອົາແນວໃດມັນໄດ້ນະ? ປາ ຫຼາຍຢູ່ບໍ່ພໍ່? ໂດຍ ປານໃດຊິກິນ. ເອີ ເພິ່ນໄປເອົາມາຫຸງວານນີ້ກັບກ້ວຍໃຫ້ລູກເພິ່ນສຶກສານີ້ ໂອ້ ລາວນອນໝົດຄືນ. ໂດຍ ແມ່ນແລ້ວ ເພາະວ່າຖືກແຕ່ບໍ່ໄດ້ລ້າງໜ້າ ມັນຕ້ອງລ້າງ ມັນຕ້ອງລ້າງເລີຍ ມັນບໍ່ໄດ້ລ້າງ ເຈັບຕາເດ້. ໂດຍ ເພິ່ນ ບ່າວບຸນຄົງລາວຄືເອົາບົວມາປູກ ທີ່ຈິງບໍ່ໜ້າປູກບົວດອກ ບໍ່ໜອງແບບນີ້ນະ. ເອີ ດອກບົວ ຂໍນຳເຂົາກໍໄດ້ ເນາະ ບໍ່ປູກໄດ້ພໍ່ ປູກແລ້ວມັນຊິເຮັດໃຫ້ໜອງຫົກ. ນັ້ນຈະວ່າເຂົາບໍ່ມັກ. ແມ່ນ ບໍ່ຕ້ອງປູກດອກ ປູກແລ້ວມັນໜອງມັນຫົກ ແຕ່ຜັກກະເສກນ້ຳນີ້ຮື້ຖິ້ມເລີຍ ຄັນວ່ານັ້ນນະ. ໝາກກະເຊັນ ກົກກະເຊັນຄືກັນ ກິນກັບລາບກໍແຊບຢູ່ເຫັນ. ແຊບຢູ່ ແຕ່ວ່າມັນຫົກໄດ໋ພໍ່. ແມ່ນແຫຼະ ມັນຫົກ. ປາໂທ້ ເປັດນ້ອຍ ເປັດນ້ອຍເຮືອນເຈົ້າບໍ່ນະ? ແມ່ນແຫຼະ. ເອີ ຫຼາຍຂະໜາດເລີຍເນາະ ແມ່ໜຶ່ງກະເນາະ. ສາມແມ່ ສາມແມ່ບໍ່ນະ? ບໍ່ ແມ່ໜຶ່ງຍັງ. ເອີ ໂດຍ ໂດຍ ສອງແມ່ 30 ໄດ້ 39 ສາມແມ່ ສາມແມ່ 39 ໂຕ. ໂດຍ ປາໂທ້ ໂດຍ ໂດຍ ອ່ະ ເປັນໄງ ເພິ່ນເທພື້ນນີ້ກໍຖືວ່າໂອເຄງາມຢູ່ພີ່ນ້ອງເນາະ. ຜ່ານລະ ຜ່ານລະ ສ່ຳນີ້ແຫຼະ ເທພື້ນເຮືອນມັນກໍສ່ຳນີ້ແຫຼະ. ແຕ່ວ່າໝ່ອງທີ່ເພິ່ນກົດບໍ່ລະອຽດກໍມີຢູ່. ເອົາ ພີ່ນ້ອງເອີຍເນາະ ກະ ເພິ່ນ ອັນນີ້ ວັນທີ 8 ພໍ່ ມື້ນີ້ວັນທີ 8 ວັນທີ 8 ເດືອນ 3 ວັນງາມຂອງແມ່. ວັນທີ 8 ເດືອນ 3 ມື້ນີ້ເນາະ. ວັນທີ 14 ແລ້ວຊິຂຶ້ນເຮືອນ ວັນທີ 14 ເນາະພໍ່ເນາະ. ໂດຍ ໂດຍ ໂດຍ. ຝັ່ງທາງນີ້ນະ ຄັນເປັນໄປໄດ້ນະ ເທອອກມາອີກກໍດີພໍ່ເນາະ ພໍ່ເນາະ ເຈົ້າວ່າບໍ່? ໂອ້ ຄັນມີເງິນເຮັດ. ໂດຍ ມີເງິນຄັກແລ້ວ ເທໝົດນີ້ ເທອອກມາຮອດພີ້. ໂດຍ ຝັ່ງທາງນີ້ ເທໝົດ ມີເງິນ. ໂດຍ ບໍ່ມີເງິນຊິເຮັດແນວໃດ ມັງຄືກັນ. ໂດຍ ຈະຕົວະຂ້ອຍແລ້ວ ຈະຕົວະຂ້ອຍສອງເທື່ອແລ້ວເຈົ້າ. ຕົວະເລື່ອງຫຍັງນະ? ມື້ວານນີ້ ແຕ່ງຕົວເດີ ຂ້ອຍຊິໄປຮັບເຈົ້າເດີ. ໂອ້ ແມ່ນອີ່ຫຼີ ມື້ວານລຸງງ່ວງນອນ ລຸງບໍ່ໄດ້ມາຮັບເຈົ້າເລີຍລູກເອີຍ ຂໍໂທດຫຼາຍໆ. ເອີ ໂອ້ ລາວແຕ່ງເຄື່ອງຂອງມາວານນີ້ນະ. ເອີ ລືມ ບໍ່ແມ່ນນີ້ນະ ລຸງຫຼັບອີ່ຫຼີເດ້ລູກຫຼານເນາະ ຕັ້ງແຕ່ເຊົ້າ ມື້ເຊົ້ານີ້ພີ່ນ້ອງ ມື້ວານນີ້ນະ. ແຕ່ງໂຕງາມແທ້. ໂດຍ. ອໍ ຈ້າງຢູ່ແຖວນີ້ແຫຼະ ແຖວເຂດໃກ້ບ້ານເພິ່ນນີ້ແຫຼະ. ບ້ານແກ້ງຫຼວງ. ໂດຍ ດຽວເຮົາຊິຖາມໃຫ້ ເພາະວ່າເຮົາໃຫ້ເພິ່ນໄປເຮັດຢູ່ບ້ານສະກີພີນ. ເຈົ້າ ສະບາຍດີເດີ ເດີ ໂດຍ ຢູ່ບ້ານສະກີພີນ. ຕອນນີ້ເພິ່ນເຮັດຢູ່ສະກີພີນຢູ່. ເອື້ອຍຊິໃຫ້ໄປເຮັດຢູ່ໃສນະ? ເອື້ອຍວ່າຢາກໃຫ້ໄປເຮັດຢູ່ນີ້ນະ ແຖວສະກຶມນີ້ນະ. ຢູ່ສະກຶມ. ໂດຍ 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 ຂຶ້ນໄປນີ້ເດີບໍ່ເອື້ອຍ? ອໍ ມີ ດຽວຄັນວ່ານັ້ນ ເອື້ອຍຖິ້ມເບີໄວ້ໃຫ້ນ້ອງໄຊ ໄຊອັນວ່າເອົາເບີນຳ ອັນວ່າເອື້ອຍເພິ່ນ ເອົາເບີອັນເອົາເກັບໃຫ້ຊະ. ໂດຍ ເຮັດເບິດ ເອົາອັນນີ້ກ່ຽວເຂົ້າເລີຍກໍໄດ້. ໂດຍ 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 ແຕ່ວ່າຈະເອົາກ້ອງເຮົາຈີ້ໃສ່ໄດ້ເຮີ້ຍ. FC ເຮົາໂທມາພໍແຮງອີກແລ້ວຫັ້ນນະ ລາວຊິຜິດກັບຜົວລາວຫັ້ນນະ ເອົາຍາກອີກແລ້ວ. ໂອ້ ພໍດີເຫັນລົງຮູບແບບເພິ່ນແລ້ວ ກໍເລີຍແວະເບິ່ງວ່າຕິ. ເອີ ງາມຢູ່ບໍ່? ໂດຍ ງາມຢູ່. ງາມຢູ່ບໍ່ແບບນີ້ບໍ່? ຄົນໃສ່ເຮືອນນັ້ນໄດ້ງາມກວ່າ. ເພິ່ນຊິຖາມ ໂອ້ຍ ຂະມັງເດ້ ໂດຍ ສະບາຍດີເດີເຈົ້າ ໂດຍ ສະບາຍດີເດີ ເດີ ດຽວບ່າວຕົ້ນຊິເອົາອັນເດີ ບໍ່ໄດ້ຕົກລົງກັນນີ້ແຫຼະ. ລ້ວ ວ່າຊິຈ້າງນາງເຮັດເຮືອນວ່າຊັ້ນ ເອົາເປັນເບີໂທ ເພິ່ນເຫັນຊົງມາແລ້ວ ເພິ່ນວ່າມັນງາມວ່າຊັ້ນເນາະ ພີ່ນ້ອງເອີຍ ງາມແລ້ວເພິ່ນກໍເລີຍຢາກໄດ້ເບີຊ່າງ ເພື່ອຕິດຕໍ່ໃຫ້ອັນຊ່າງໄປເຮັດເຮືອນໃຫ້ວ່າຊັ້ນວ່າ ໂດຍ ໂດຍແມ່ ສະບາຍດີເດີແມ່ເດີ ໂດຍ ໂດຍ ສະບາຍດີ ສະບາຍດີ ນີ້ ນີ້ກໍ ຊື່ ຈຳໄດ້ຢູ່ບໍ່? ແມ່ນ ໂດຍ ເຈົ້າສະບາຍດີ ໂດຍ ໂດຍ ແມ່ພໍ່ອັນຫຍັງ ສາວບຸນບ້ານນາບໍ່? ອໍ ບ່າວບຸນ ສາວບຸນ ສາວບຸນບ້ານປ່າ ບ່າວບຸນ ແມ່ຫາກບໍ່ໄດ້ລົງທັກທາຍ ມີແຕ່ນ້ອງສາວ ໂອ້ ໂດຍ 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 ແມ່ວ່າ ໂອ້ຍ ຢາກເຫັນຊຸມໝວດລູກຢູ່ ໂດຍ ກໍຊື່ວຽງທອງເນາະ ຄົນໜຶ່ງເນາະ ໂດຍ ໂດຍ ແມ່ນລະ ວຽງທອງ ລາວວຽງທອງ ຊື່ແມ່ ແລ້ວກະຫຍັງເນາະ ຫຼາຍຄົນ ທີມງານເຮົາ 10 ກວ່າຄົນ ໂດຍ ເບິ່ງຕົວຈິງງາມເນາະ ຮະ ຕົວຈິງຫຼໍ່ກວ່າຢູ່ໃນນັ້ນອີກນະ ໂອ້ຍ ຂອບມຸກຂອບໃຈຫຼາຍໆແມ່ ແມ່ມາ ເດີນທາງມາແຕ່ໃສນີ້ແມ່? ມາແຕ່ເຊໂປນ ອໍ ມາແຕ່ບ້ານ ມາແຕ່ບ້ານຫ້ວຍຊານ ມາແຕ່ບ້ານຫ້ວຍຊານ ອໍ ບ້ານນັ້ນ ພໍ່ເດັກນ້ອຍຢູ່ຫ້ວຍຊານ ໂອ້ ໂດຍ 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 ກັບປາກເຊ ເມືອຊິມາປາກເຊເນາະ ແມ່ພື້ນຖານເປັນຄົນປາກເຊ ພຸ້ນເມືອງປາກຊ່ອງ ອໍ ເມືອງປາກຊ່ອງ ບ້ານກາເຟເລີຍ ປາກຊ່ອງນະ ປາກຊ່ອງນະຫານ້ຳ ຫຼືປາກຊ່ອງ ປາກຊ່ອງປາກເຊພຸ້ນ ອໍ ປາກຊ່ອງເມືອງໂພນທອງ ຊາຍແດນ 2 ເມກ ໂດຍ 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 ແມ່ນໆ ປາກຊ່ອງຫານ້ຳ ແມ່ນໆໆ ບໍ່ແມ່ນປາກຊ່ອງແດນໜາວ ບໍ່ແມ່ນ ປາກຊ່ອງ ຫາກອອກຈາກປາກເຊໄປທາງຊ່ອງເມັກ ໂດຍ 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 ບ້ານນ້ອງ ອໍ ເມືອງໂພນທອງ ແຂວງຈຳປາສັກ ໂດຍ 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 ເອົາຂຶ້ນໄປເບິ່ງກໍໄດ້ເດີ ອັນວ່າເອື້ອຍເດີ ແມ່ເດີ ຂຶ້ນໄປເບິ່ງກໍໄດ້ ວ່າເບິ່ງຊົງມັນ ຢ້ານວ່າຢາກ ອັນວ່າອັນນີ້ ໂດຍ ຊົງຮູບແບບສະໄຕໂມເດີນພີ່ນ້ອງ ແຕ່ວ່າເປັນໄມ້ເນາະ ໄມ້ ອັນນີ້ຊົງນີ້ 6 ຄູນ 9 ແມ່ນ ກວ້າງ ຄັນວ່າເຮົາຢາກໄດ້ 7 ຄູນ 9 ຫຼືວ່າ 8 ຄູນ 10 ກະໄດ້ຄືກັນ ແມ່ນ ຢູ່ທີ່ກຳລັງຊັບ ໂດຍ ໂອ້ ຖືວ່າ ແຕ່ວ່າເຮັດທາງນີ້ນີ້ງາມເດ້ແມ່ເອີຍ ພູເຂົາເຫຼົ່າກາຫຼາຍ ແບບດຽວເບິ່ງວິວມັນງາມຄັກອີ່ຫຼີທາງນີ້ນະ. ລູກຫຍັງກ່ອນນີ້ ນາງຫຍັງກ່ອນ ນາງໄຊ ໂອ້ ນີ້ນາງໄຊ ເພິ່ນ ນີ້ລະແມ່ ບັດນີ້ອັນໂທດເດີ ຂໍອະນຸຍາດ ເຈົ້າ ອັນງົບນີ້ເບິດຊິປະມານຫຼາຍປານໃດ? ໂຕນີ້ນີ້ເຮົາວ່າປະມານ 100 ຂຶ້ນນະ 100 ກວ່າໆ ເຮົາກໍ ມັນມາຫຼາຍທາງແຫຼະ ຊຸມເຮົາກໍບໍ່ໄດ້ຈົດໄດ້ແຕ້ມໄວ້ ແຕ່ວ່າມັນມາແຕ່ລະຄົນ ທັງແຕ່ລະທາງແຫຼະ ມັນກໍຮອດຢູ່ປະມານ 100 ເນາະ ບັດນີ້ກໍມີອີກສອງຫຼັງຢູ່ຈຸດໃດອີກ? ແກ້ງຈອງ ອໍ ຢູ່ ບ້ານແກ້ງຈອງ ຢູ່ ຄັນວ່າ ແມ່ນໆ ທີມງານດຽວກັນ ແຕ່ວ່າມີບ້ານໜຶ່ງອີກຢູ່ຫັ້ນ ງາມຢູ່ບໍ່ແມ່ ງາມຢູ່ບໍ່? ອັນນີ້ຄືເພິ່ນກຳລັງ ເອົາ ສະບາຍດີເດີອ້າຍເດີ ກຳລັງເຂົ້າໄຟ ກຳລັງເອົາໄຟມາໃຫ້ເຂົ້າເພິ່ນ ຫ້ອງໃດ? ເຫັນບໍ່ ເຄີຍຖືກ ເຄີຍເລືອກຖືກແລ້ວໄດ໋ ຖືກໃຈແທ້ໆເນາະ ໂດຍ ໂອ້ຍ ແຕ່ເຮົາມັກ ໃຈກໍໄດ້ ເພິ່ນອັນວ່າ ຫ້ອງນີ້ ຫ້ອງນີ້ເດີ ເອີ ງາມ ໂດຍ ນີ້ກໍຄົນດັງຄືກັນໄດ໋ນີ້ ໂດຍ ແມ່ບໍ່ ແມ່ບໍ່ຈອດເນາະ ແມ່ ຄົນດັງຄືກັນໄດ໋ນີ້ໄດ໋ ແມ່ລົມກັນມານຳທາງວ່າຕັ້ງໃຈຊິແວ່ເຮືອນຈັ່ງຊີ້ ໂອ້ ໂດຍ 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 ແລ້ວບັດນີ້ກະແນ່ແມ່ມາຫ້ວຍ ມັນຫັ້ນກໍບໍ່ແມ່ນ ບັດມາເຫັນນີ້ກໍເລີຍຈອດ ຫາຄວາມຈິງຫັ້ນ ຈື່ໄດ້ຫັ້ນ ສະແທ້ແມ່ນຢູ່ບ່ອນ ມັນແກ້ງຈອງ ແກ້ງຈອງ ອັນນັ້ນມັນເປັນເຮັດ 5 ຄູນ 6 ມັນກໍນ້ອຍກວ່ານີ້ ແຕ່ວ່າຄັນວ່າແມ່ຢາກໃຫ້ມັນງາມອີ່ຫຼີນະ ແມ່ຕ້ອງເຮັດ 7 ຄູນ 8 ມັນຈະງາມ ເຮືອນໂມເດີນ ຊົງແບບນີ້ນະ ໂດຍ ຄັນວ່າເຮັດ 6 ຄູນ 9 ແບບນີ້ກະ ມັນກະງາມຢູ່ ແຕ່ວ່າມັນຄ່ອນຂ້າງຊິຍາວໂພດຫັ້ນນະ ໂດຍ ງາມ ງາມ ຄັກຢູ່ເນາະ ແຕ່ວ່າ ມີແຕ່ວ່າເອົາອອກມາປີ້ງເລີຍ ມັນໄດ້ເຂົ້າໃຈໄຟ ເໝາະສົມທຳເລກໍງາມເນາະ ແມ່ນ ໂດຍ ຖືວ່າໄດ້ ໄດ້ ກໍຍັງວ່າຢູ່ ຄັນເພິ່ນມີເງິນໃຫ້ເພິ່ນແປງນີ້. ໂດຍ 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 ເອົາໄວ້ເດີເນາະ ອັນນັ້ນເນາະ. ຂອບໃຈຫຼາຍ. ເງິນໃຫ້ຊື້ຂະໜົມລູກ. ນີ້ກໍຄົນດັງແມ່ຕິດຕາມຊຸມມາທຸກເລີຍ. ໂດຍ ຂອບຄຸນ ຂອບຄຸນຫຼາຍໆເດີແມ່ເດີ. ໂດຍ ໂດຍ ຂອບຄຸນຫຼາຍ ໆ ແຮງເດີລູກເດີ. ເດີເຈົ້າ ແມ່ເຊັ່ນກັນເດີລູກເດີ. ໂດຍ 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 ຂອບໃຈຫຼາຍໆເດີແມ່ເດີ ຂອບໃຈຫຼາຍໆ. ປາກເຊທາງອັນເມືອງປາກຊ່ອງຫັ້ນ. ເຈົ້າ ເຈົ້າ. ນານໆລົງທີ ດົນໆໄປເທື່ອ. ນອກຈາກວ່າແບບມີເຄື່ອງມີຂອງນຳໄປແຈກພຸ້ນແຫຼະ ທັງສະເພາະວ່າບ້ານນ້ອງເມກເພິ່ນກໍຢູ່ທາງພຸ້ນນະ. ແມ່ນ ນ້ອງເມກເພິ່ນອັນຢູ່ປາກຊ່ອງເດ້. ແມ່ນ ບ້ານນ້ອງເມກເພິ່ນຢູ່ປາກຊ່ອງ. ແມ່ນ. ຕິດຕາມ. ກັບກ່ອນ. ໂດຍ ເຈົ້າຢູ່ດີມີແຮງ ເດີນທາງປອດໄພເດີ. ທາງ ເອົາ ມີຫຍັງກໍນັ້ນແຫຼະ ເບີຕິດຕໍ່ລູກເດີ. ໂດຍ ໂດຍ. ຫ້ອງຖ່າຍຈັ່ງໃດລະນີ້ ໃສ່ຊື່ຢູ່ບໍ່? ເຊັກຊື່ຢູ່ບໍ່? ຍັງຢູ່ແມ່. ເຊັກຊື່ແມ່. ມາ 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 ລູກເຊັກໃຫ້. ເພິ່ນເຫັນເຮືອນງາມວ່າຊັ້ນວ່າ ພີ່ນ້ອງເອີຍ. ຄັນເຮັດ 7 ຄູນ 8 7 ຄູນ 9 ແຮ່ງຊິງາມ. ແມ່ກໍບຸນນີ້ໄດ້ຈັ່ງເຫັນຊຸມເຈົ້າ. ປົກກະຕິກໍເຫັນໃນອັນນີ້ ໃນໂທລະສັບເນາະ. ໄກໄປໄກມາຕະຫຼອດ. ໂອ້ ແມ່ມາຊື້ກ້ວຍຢູ່ນີ້. ອໍ ແມ່ມາຊື້ກ້ວຍຢູ່ຊາຍແດນ. ໂດຍ ຢູ່ບ້ານ ແຖວບ້ານກະຕູບຫຍັງນີ້ບໍ່ແມ່? ແມ່ ອໍ ໄປຊື້ໄປ. ໂອ້ ອັນນັ້ນ ສົ່ງອັນໄທ. ແມ່ສົ່ງໄປໄທ. ໄດ້ທັງ 2 ເມັດ. ໂອ້ ໂດຍ ໂດຍ ໂດຍ. ແມ່ບໍ່ໄດ້ມາເອງ ແມ່ໄປຈ້າງລົດອັນຂົນສົ່ງເຂົາ. ຈາກພີ້ລົງໄປປາກເຊບໍ່ແມ່? ຈາກພີ້ລົງ ນີ້ ລົງປາກເຊ ລົງປາກເຊ ໄປເອົາຂ້າມຊ່ອງເມັກພຸ້ນ. ອໍ ໂດຍ ໂດຍ ໂດຍ. ໂດຍ ເຈົ້າ ເຈົ້າ. ໂດຍ ເດີນທາງປອດໄພເດີແມ່ເດີ ຢູ່ດີມີແຮງເຈົ້າ. ໂດຍ ໂດຍ ໂດຍ. ແມ່ເພິ່ນເປັນຄົນລາວໃຕ້ ພີ່ນ້ອງເອີຍ ສາວລາວໃຕ້ສ່ວນຫຼາຍຊິງາມ. ແມ່ນ. ອັນນີ້ເດ້ ສາວລາວຫຍັງ? ສາວລາວໃຕ້ຄືກັນເນາະ. ບໍ່ແມ່ນ ອັນນີ້ສາວລາວງາມ. ຄັນນັບຈາກສະຫວັນລົງໄປ ເພິ່ນເອີ້ນສາວລາວໃຕ້ເບິດເດ້ ປະທານເດ້. ແມ່ນ. ພາກກາງນີ້ຄືແຂວງຄຳມ່ວນຂຶ້ນໄປພຸ້ນ ບໍລິຄຳໄຊ ໄປວຽງ ໄປອັນນີ້ ທາງເຮົານີ້ໃຕ້ເບິດເລີຍ. ໄລ່ເປັນໃຕ້ເບິດເລີຍ. ແມ່ນ ສາວລາວໃຕ້ເຮົານີ້ເນາະ. ສາວລາວໃຕ້ ເຮັດບາບຫົວໃຈຂອງອ້າຍແທ້ເດ້. ເອົາ ພໍແລ້ວ ຫິວເຂົ້າ ຫິວເຂົ້າ ບໍ່ແມ່ນຫຍັງດອກ. ໄປ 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 ພີ່ນ້ອງເອີຍ ວ່າທີນີ້ ທາງບໍ່ຊວນກໍ ໂອ້ຍ ລູກເອີຍ ບໍ່ໄດ້ແວະຮອດຊື້ເຄື່ອງຊື້ຂອງ ຕອນເວລາ ໂດຍ ເດີນທາງປອດໄພເດີແມ່ເດີ ຢູ່ດີມີແຮງເຈົ້າ. ແມ່ເພິ່ນອັນວ່າຊື້ກ້ວຍ ວ່າຊັ້ນວ່າ ພີ່ນ້ອງເອີຍ ເພິ່ນອັນວ່າເປັນແມ່ຄ້າເນາະ ແມ່ຄ້າ ແລ້ວເພິ່ນຫາຊື້ກົງຊື້ກ້ວຍ. ເອົາເນາະ ອັນນີ້ກະເປັນຄືທາງຜູ້ໃຫຍ່ ພີ່ນ້ອງເອີຍ ເພິ່ນເບິ່ງຮູບແບບເຮືອນບ່າວບຸນຄົງ ໝາຍຄວາມວ່າເຕະຕາຄົນຢູ່ຊັ້ນເນາະ ເຮືອນຫຼັງນີ້ກໍໄດ້. ຜ່ານໄປຜ່ານມາ ເຂົາເຈົ້າເຫັນວ່າມັນຖືກຕາ ວ່າຊັ້ນວ່າ ເຂົາເຈົ້າກໍເລີຍ ອັນນີ້ ພີ່ນ້ອງເອີຍ ເພິ່ນກໍເລີຍຢາກເອົາໄປເປັນແບບຢ່າງ ວ່າຊັ້ນວ່າເນາະ. ຈັ່ງໃດກໍສຳລັບຄລິບນີ້ເນາະ ພີ່ນ້ອງ ລຸງກັບບ່າວຕູນກໍຕ້ອງຂໍໂຕເດີນທາງກ່ອນ ພີ່ນ້ອງເອີຍ. ຂໍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະ ພີ່ນ້ອງເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກໆປະການເນາະ ພີ່ນ້ອງ. ເຮັດທຸລະກິດການງານຫຍັງຢູ່ກໍຂໍໃຫ້ລ່ຳໃຫ້ລວຍເດີ ຢ່າເຈັບຢ່າຈົນ ໂຊກດີມີໄຊ ພີ່ນ້ອງເອີຍ. ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ ພີ່ນ້ອງເດີ.